ນີ້ລະວ່ານັ່ງຊື້ຖົງຊີ້ນ ບາດດຳບາດຫຍັງ. ອອກໄປໄດ້ໂຍມ ຈະອອກໄປດູເອົາໄວ້ກ່ອນໄດ້ເດີໂຍມເດີ ເອົາລະ ເອົາຖວາຍກ່ອນເນາະ. ບ້ານທຳມະດາໄວ້ກ່ອນ ສົງທຳມະດາ ມາມອບ ເພາະວ່າເຂົາສົ່ງຜ່ານໃຫ້ເຜີຍແຜ່ນັ້ນນະ ໃຫ້ເຜີຍແຜ່ເປັນຜູ້ປະສານງານໃຫ້. ໄປເຮັດໜັງສືແຈ້ງການຈາກ ປກສ ແຂວງ ສົ່ງແນບໄປນຳກໍໄດ້. ສົ່ງແລ້ວເນາະ ຜູ້ໃດແລ້ວກໍຂຶ້ນມາຖາມເດີ ຂຶ້ນມາເນາະ ກະບົດຂຶ້ນ ຜູ້ຂຶ້ນຜູ້ລົງ ຜູ້ຂຶ້ນຜູ້ລົງ ຈ້າ ເດີ ໃຫ້ມາລະວັງເດີ ອັນນີ້ຄືຫົດສົງພະເນາະ ຢູ່ພະທາດນາງລາວ. ອັນນີ້ກໍອອກຕົນຍາດໂຍມມາກໜ້າຫຼາຍຕາມາຫົດສົງ ບັນຍາກາດໃນຍາມແລງໆນີ້ ນີ້ ຫຼາຍເດ້ນີ້ ບັນຍາກາດກໍໜາວໆ. ຂໍອະທິຖານຫຼາຍຢູ່ດອກເນາະ ສາທຸ ໃຫ້ພວກຂ້າຢູ່ດີມີແຮງ ພໍ່ນ້ອຍຢູ່ ອະທິຖານຫຼາຍ ເພິ່ນກໍຫຼາຍຄົນອະທິຖານ ເອົາເລື່ອງການເນາະ ມາກໜ້າຫຼາຍຕາ ອະທິຖານຈັກໜ້ອຍ. ເອົາ ຫົດແລ້ວຂຶ້ນມາເທິງເດີ ຍາດໂຍມຂຶ້ນມາເທິງເລີຍ ຂຶ້ນມາຕັ້ງແຖວລໍຖ້າ ພໍ່ແມ່ຄູບາອາຈານກໍຫຼາຍ ຄູບາອາຈານເນາະ ເພິ່ນຖືກຫົດສົງ ຄືວ່າພະອາຈານທອງ ພະອາຈານນົກ ຫົດນີ້ກໍເປັນເທື່ອທີສອງແລ້ວເນາະ ເປັນຄັ້ງທີສອງແລ້ວທີ່ເພິ່ນໄດ້ຖືກຫົດສົງ ກໍເພື່ອການ ເອີ້ນວ່າໃຫ້ກຳລັງຈິດກຳລັງໃຈ ຂອບຄຸນ ອອກຕົນຍາດໂຍມກໍມາກໜ້າຫຼາຍຕາ ຈະມາຮ່ວມງານບຸນ ຮ່ວມບຸນຮ່ວມສິນ ຮ່າງກາຍທຸກຢ່າງ ເພື່ອມາພັດທະນາສ້າງສາຢູ່ທີ່ ມາກໜ້າຫຼາຍຕາເດີນີ້. ຫຼາຍປີ ຍາດໂຍມເນາະ ຫາຍາກທີ່ຈະຢູ່ໄດ້ ຄືຍັງຫາວ່າຫາພະທີ່ຈະຢູ່ໄດ້ນີ້ຍາກ ຫຼາຍຍາກ ສະນັ້ນເຮົາຕ້ອງໄດ້ ຖ່າຍໄວ້ ຖ່າຍອອກຕົນຍາດໂຍມມາ ຄົນສະໄໝໂບຮານແຕ່ກ່ອນນີ້ເອົາການຫົດສົງ ໄຫຼເຂົ້າໄຫຼອອກ ໃຫ້ຄົບຂາຕີນ ຄົບຂາເມັງເນາະ ສີ່ເມັງ ຢູ່ອີກ 4 ປີ ເຫັນບໍ່ ໃຫ້ເຕັມຂາພຸ້ນເດ້ ອັນນັ້ນ 4 ພັນສາຈຶ່ງຍ້າຍໄດ້ ເຫັນບໍ່ ອັນນີ້ເປັນຄວາມຄິດ ແນວທາງທີ່ດີ ມາກໜ້າຫຼາຍຕາເດີ. ເອົາ 10 ຄົບ 10 ຫົດອີກ ໃຫ້ເປັນຜູ້ຢູ່ໃນວັດ ເຮົາກໍຢູ່ນີ້ເນາະ ບັນຍາກາດກໍຕາເວັນກໍຕົກດິນແລ້ວ ແລ້ວກໍຫຼາຍໆອົງຖືກຫົດມານີ້ກໍຫຼາຍ ຍາດໂຍມ ເປັນຫ້າເປັນ 10 ບາງອົງກໍຖືກຫົດສົງ ກໍຍ້ອນເຫດຄຸນງາມຄວາມດີຂອງພໍ່ແມ່ຄູບາອາຈານເພິ່ນໄດ້ເສຍສະຫຼະສະຕິປັນຍາເນາະ ເຫັນຄວາມສຳຄັນຕົວນີ້ ເຮົາກໍເລີຍຕັ້ງກອງຫົດຂຶ້ນ ເອົາ ຢູ່ບ່ອນນີ້ເນາະ ຍາດໂຍມເນາະ ເອົາ ຍາດໂຍມຫົດແລ້ວກໍພາກັນມາເຮັດແຖວທາງໜ້ານີ້ເດີ ຕັ້ງເປັນແຖວເປັນແຖວ ມາຕັ້ງເປັນແຖວເນາະ ເຮັດເປັນແຖວເຂົ້າເລີຍ. ຍາດໂຍມເຮົາກະລະມັດລະວັງ ລູກຫຼານເຮົາກະເບິ່ງນຳກັນ ໂດນເຕີບແຫຼະ ໂຮງທານນີ້ກະຫຼາຍໆພາກສ່ວນເນາະ ໂອ້ ມື້ເຊົ້າຈະໄດ້ປະກາດລາຍຊື່ໂຮງທານຕ່າງໆ. ເອົາ ຈະເລີນພອນເດີ ຍາດໂຍມເນາະ ພາກັນມາຕັ້ງແຖວຢູ່ທາງໜ້າພີ້ແຫຼະເນາະ ພຸ້ນແຫຼະ ເຮັດເປັນແຖວຈຳພຸ້ນເລີຍ. ຫຼັງຈາກ ນີ້ ເຈົ້າໜ້າທີ່ ໄດ້ນີ້ອອກເນາະ. ເອົາ ຍາດ ດໂຍມພ້ອມຂຶ້ນເດີ ແລ້ວແລ້ວບໍ່? ເອົາ ແລ້ວເນາະ. ອາຈານລອງມານີ້ຖືວ່າສຸດແລ້ວເນາະ ເພາະວ່າມີບຸນຄຸນຍັງບໍ່ຈັກເທົ່າໄດ້. ຈົວຕຸ້ຍເດີ ເບິ່ງກະເປົາຍາທ່ານນີ້ເດີ ແລ້ວກະຕິດຕາມກະເປົາຄູບາອາຈານອົງໃດເຕັມກະໄດ້ເອົາຖົງຢາງມາໃສ່ເນາະ ທາງສິລະວັດເຮົາ ຕິດຕາມນຳເດີ ເບິ່ງນຳກັນ. ໂດຍ ໂດຍ ໂດຍ. ແມ່ນ ແມ່ນ ເອົາວ່າທີ່ແລ້ວ. ຍາດໂຍມເຮົາກໍປ້ອນອີງຕາມເນາະ ກະຫຼາຍອົງຍາດໂຍມ ຍັງເປັນເນນເຮົາ ກະບໍ່ວ່າກັນຍາດໂຍມເນາະ ຍົກມືສາທຸເອົາກໍໄດ້ຍາດໂຍມເດີ. ນິມົນເດີຄູບາອາຈານເດີ ອາຈານໄຊສະໝອນ ຂະໜ້ອຍນິມົນ ອາຈານ ອາສົມນຶກ ອາຈານໄດ້ຂະໜ້ອຍ ນິມົນ ໃຫ້ຕົວເຂົ້າມາ. ສຳລັບຫົດສົງແລ້ວກໍຈະໄດ້ພັກຜ່ອນຈັກໜ້ອຍຍາດໂຍມເນາະ ພັກຜ່ອນຈັກໜ້ອຍ ໃຫ້ຍາດໂຍມໄດ້ຍ່າງຊົມທຳມະຊາດກ່ອນເນາະ. ຍ່າງເບິ່ງກຳແພງວັດເພິ່ນ ໂອ້ຍ ອອນຊອນ ຍາດໂຍມເຫັນອອນຊອນເນາະ ງາມເພິ່ນເຮັດ ແຕ່ວ່າເບິດເວລາເຮົາກໍຢາກຫາຍາກໄດ໋ ກຳແພງງາມແບບນີ້ບໍ່ຢາກມີໄດ໋. ມາແຕ່ສະຫວັນເນາະ. ກໍຖືວ່າເຮັດໄດ້ອອກມາສົມເນາະ ຍາດໂຍມເນາະ ສົມບູນ ແຕ່ວ່າຍັງແຕ່ໃບມັນ ຍາດໂຍມ ໃບເສມາ ໃບຕາຍເນາະ ຍັງຊິໄດ້ເຮັດເພິ່ນວ່າເນາະ ແຕ່ຍັງເບິ່ງວ່າມື້ໃດຊິເລີ່ມສ້າງຕໍ່ ກໍຍັງເບິ່ງຕົວຈິງນຳກັນ ຍາດໂຍມ. ສາທຸ. ຫຼັງຈາກທີ່ເຮົາປ້ອນຖົງແລ້ວ ຍາດໂຍມເຮົາກໍພາກັນໄປຮັບປະທານອາຫານຕາມໂຮງທານ ຍາດໂຍມ ມີເຂົ້າຈີ່ ນ້ຳປານະ ກະຫຼາຍໆຢ່າງ ຍາດໂຍມເນາະ ທີ່ທາງຄະນະເຈົ້າພາບເຈົ້າສັດທາເນາະ ທີ່ໄດ້ເດີນທາງພາກັນມາເຮັດ ກະເອົາຕາມສະບາຍ ຍາດໂຍມເນາະ ມີເຂົ້າຈີ່ ຢູ່ດີແມ່ງເໝືອນກັນ ເຂົ້າຈີ່ ແລ້ວກະເຂົ້າປຽກນຳ ມື້ອື່ນຕອນເຊົ້າ ຫຼາຍໆຢ່າງ ມີທັງອາຫານນຳເນາະ ໃນຊ່ວງແລງມື້ນີ້ກໍພາກັນໄປຮັບປະທານ ຍາດໂຍມເນາະ ພາກັນກິນເຂົ້າກິນນ້ຳແລ້ວ ເຂົ້າມານັ່ງປະຈຳທີ່ຂອງເກົ່າເນາະ ລານທຳຂອງເຮົາ. ຫຼັງຈາກນັ້ນເຮົາຈະໄດ້ເຂົ້າສູ່ພິທີໃນການຟັງທຳມະເທສະໜາ ຍາດໂຍມ. ອັນນີ້ກະພັກຈັກໜ້ອຍເນາະ. ປັດຈຸບັນກະ 6 ໂມງຍັງ ຍາດໂຍມ ຍາດໂຍມເຮົາ. ຢູ່ບ້ານທາດນີ້ບໍ່ແມ່ໃຫຍ່? ຂະນ້ອຍຢູ່ເຊໂນ ພະອາຈານ ຂະນ້ອຍ ຢູ່ແຖວວັດໃຫຍ່. ໂອ້ ວັດໃຫຍ່ເຊໂນ. ຮັບໂມທະນາທານກະເບິ່ງເດີຄູບາເດີ. ຕອນຍັງນ້ອຍເຄີຍຢູ່ ຕອນເປັນຈົວນ້ອຍ ສະໄໝຍາພໍ່ຕາຢູ່ ກະຮັບນຳເພິ່ນ ຈົດຊື່ໄວ້ເນາະ ຫຼັງຈາກນັ້ນຈຶ່ງ